ໂອ້ຍ ສະບາຍດີ. ເຈົ້າແກະທາງນີ້ກໍໄດ້ ທາງລຸ່ມນະນ້ອງ. ນີ້ແກະນີ້ລະ ນີ້ໆ ເອົາຕົວນີ້ແກະ ລະວັງແກະ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວມັດມັນແໜ້ນ. ນີ້ ແກະທາງນີ້ອອກ ລາກມາທາງລົດ ພີ່ນ້ອງເອີຍ. ພໍດີຮ້ອນແຮງ ພີ່ນ້ອງເອີຍເນາະ. ພຸ້ນ ເອົາໄປໄວ້ພຸ້ນແຫຼະ ຍັງບໍ່ກໍ່ບໍ່ ມີແຕ່ເທທາງນີ້ອອກ ເທໜ້ອຍດຽວ ພີ່ນ້ອງເອີຍເນາະ ເທກັນເປື້ອນ. ທາງນີ້ບໍ່ໄດ້ເທ ໂອ້ ເທບໍ່ໄດ້ທາງນີ້ ພີ່ນ້ອງເອີຍ ເພາະວ່າມັນແຄບ ແຄບກັບດິນເນາະ. ຕ້ອງໄດ້ເຈາະໃໝ່ ກະຊ່າງເພິ່ນກະ ຫ້ອງນ້ຳກໍປະມານນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຫົວສວບນີ້ເພິ່ນກະກຳລັງວ່າຊິຕັ້ງແລ້ວເດ້ນີ້ເນາະ ຕັ້ງ ເພິ່ນອັນນ່າ ຕັ້ງໄວ້ຊື່ໆ ແຕ່ວ່າຍັງບໍ່ທັນກໍ່ ເພາະສະນັ້ນຍັງບໍ່ທັນລະອຽດຫັ້ນນະ ພີ່ນ້ອງເອີຍເນາະ. ມາແຕ່ໃສ? ເອົາມາແຕ່ນອນ ມາແຕ່ນອນ. ເປັນໃດ ຊ່າງບໍ່ມາຕິ? ເພິ່ນບໍ່ໄດ້ມາຂອບບໍ່? ໃຜແດ່ມາມື້ນີ້ ທີມງານ? ບ່າວໄລ ເພິ່ນມາເບິ່ງ ເພິ່ນວ່າແນວໃດ? ສາມ ສີ່ ຫ້າ ຫົກ ນັບສາມເທື່ອຍັງຫົກຄືເກົ່າ. ເອົ້າ ດຽວ ດຽວ ເອົາ ກໍເຈົ້າໝົດທຸກຄົນນັ້ນແຫຼະ ຂ້ອຍໃຫ້ ແຕ່ວ່າໃຫ້ເຈົ້າເອົາກ່ອນກໍໄດ້ ສອງຄົນ. ໂດຍ ອັນນີ້ແມ່ນເງິນທີ່ອ້າຍສົມສັກເດີ ເພິ່ນຝາກມາໃຫ້ເຈົ້ານະ 600,000 600,000 ນີ້ກະເພິ່ນໃຫ້ເຈົ້ານະ ຊື້ຂອງຢູ່ຂອງກິນໃຫ້ຊ່າງເດີ ຊື້ນ້ຳ. ລະບ່າວຢາກໃຫ້ເຈົ້າສອງຄົນອວຍພອນເພິ່ນແດ່ ເລັກຈັກໜ້ອຍ. ເອົາກ່ອນວະ ເຈົ້າກໍໄດ້. ຂອບໃຈເລີຍ ຂອບໃຈຫຼາຍໆເດີ ຂໍໃຫ້ອາຍຸໝັ້ນຍືນ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງໆຫັ້ນແຫຼະ ພີ່ນ້ອງເອີຍເນາະ. ພໍດີບ່າວແກ້ວເດີນທາງມາກະແຕ່ດົງເຫັນ ຫາກະແລ້ວວຽກຫວ່າງໃດ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊື້ຊອງລົມ ພີ່ນ້ອງເອີຍ ພໍດີສອງກ້ອນ ແລ້ວກະຊື້ຟອງນ້ຳ ພີ່ນ້ອງເອີຍ ອັນນີ້ກະສອງຄືກັນ ພີ່ນ້ອງເອີຍເນາະ. ພໍດີຊື້ມາເພີ່ມອີກ ຢ້ານໃຊ້ນະບໍ່ພໍ ແລ້ວກໍຊື້ມາເພີ່ມອີກເນາະ ພີ່ນ້ອງເອີຍເນາະ. ສະບາຍດີ ໂດຍ ສະບາຍດີ. ເຈົ້າແກະທາງນີ້ກໍໄດ້ ທາງລຸ່ມນະນ້ອງ. ນີ້ແກະນີ້ລະ ນີ້ໆ ເອົາຕົວນີ້ແກະ ລະວັງເບາະລົດໃຫ້ເດີ. ເອົາ ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ໂຕ ໃຫ້ນ້ອງແມນເພິ່ນແກະ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວມັດມັນແໜ້ນ. ນີ້ ແກະທາງນີ້ອອກ ລາກມາທາງລົດ ພີ່ນ້ອງເອີຍ ໃສ່ລົດຈັກເລີຍ ສາຍລຸຍ ສາຍລຸຍ. ເອົາ ຍໍໄປ ໄປພຸ້ນແຫຼະ ໄປຫ້ອງນ້ຳເລີຍ. ໂທ້ ພໍດີຮ້ອນແຮງ ພີ່ນ້ອງເອີຍເນາະ. ພຸ້ນ ເອົາໄປໄວ້ພຸ້ນແຫຼະລະ. ອີສັງ ມາແລ້ວ. ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພໍດີບ່າວແກ້ວກະຊື້ຊອງລົມກັບຟອງນ້ຳ ພີ່ນ້ອງເອີຍ. ພໍດີມາສົ່ງໃຫ້ນ້ອງໆ ເພາະວ່າຢູ່ເຮັດຫ້ອງນ້ຳຍັງບໍ່ແລ້ວ ພີ່ນ້ອງເອີຍເນາະ. ກະເລີຍຊື້ມາອີກເທື່ອ ຊື້ມາເພີ່ມ ເພາະວ່າຊື້ຊຸດກ່ອນກໍບໍ່ພໍ ພີ່ນ້ອງເອີຍເນາະ. ມີແຕ່ວ່າບ່າວແກ້ວຊິພາພີ່ນ້ອງໄປເບິ່ງ ຫ້ອງນ້ຳເລີຍພີ່ນ້ອງເອີຍເນາະ. ໂທ້ ໂທ້ ເອົ້າ ເພິ່ນບໍ່ໄດ້ເຄາະ ບໍ່ໄດ້ກໍ່ກັນເປື້ອນບໍ່ ທາງຂ້າງນີ້ຫຳ? ຍັງບໍ່ກໍ່ບໍ່? ມີແຕ່ເທທາງນີ້ອອກ ເທໜ້ອຍດຽວພີ່ນ້ອງເອີຍເນາະ ເທກັນເປື້ອນ ທາງນີ້ບໍ່ໄດ້ເທ. ໂອ້ ເທບໍ່ໄດ້ທາງນີ້ພີ່ນ້ອງເອີຍ ເພາະວ່າມັນແຄບ ແຄບກັບດິນເຂົາເລີຍພີ່ນ້ອງເອີຍເນາະ ຫຳເນາະ ແຄບກັບດິນເຂົາພໍດີ ເພາະວ່າມີແຕ່ບ່າວແກ້ວຊິເອົາອັນນີ້ ເອົາດິນນີ້ຖົມໃສ່ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແກ້ວພາໄປເບິ່ງ ແມ່ນຢູ່ບໍ່ນີ້ນະ? ແມ່ນແລ້ວ ໂອ້ຍເນາະ ອ່າງນ້ຳພີ່ນ້ອງເອີຍ. ອັນນີ້ແມ່ນອ່າງນ້ຳ. ເອົ້າ ເພິ່ນຄືບໍ່ໃສ່ປ້ອງທໍ່? ຈະໄດ້ຊິ ເວລາອະນາໄມນີ້ໄດ້ ມັນຊິອັນນະ ຕ້ອງໄດ້ເຈາະໄດ້ນີ້ເນາະ. ໂດຍ. ຕ້ອງໄດ້ເຈາະໃໝ່ ກະຊ່າງເພິ່ນກະ ຫ້ອງນ້ຳກໍປະມານນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າຫົວສວບນີ້ເພິ່ນກະກຳລັງວ່າຊິຕັ້ງແລ້ວເດ້ນີ້ເນາະ ຕັ້ງ ເພິ່ນອັນນະ ຕັ້ງໄວ້ຊື່ໆ ແຕ່ວ່າຍັງບໍ່ທັນກໍ່ ເພາະນັ້ນຍັງບໍ່ທັນລະອຽດຫັ້ນນະພີ່ນ້ອງເອີຍເນາະ ຫົວສວບ ເພາະວ່າກະຊິໄດ້ກໍ່ຂຶ້ນ ກໍ່ພຸ້ນມາພີ້ພີ່ນ້ອງເອີຍ ບ່ອນຊິຕັ້ງ ແຕ່ວ່າອ່າງນ້ຳນີ້ອາດຈະບໍ່ໃສນີ້ພີ່ນ້ອງເອີຍເນາະ ບໍ່ໃສ ເພາະວ່າເວລາອະນາໄມມັນຈະຍາກ ອ່າງນ້ຳມີແຕ່ຊິໃສ່ຖັງພີ່ນ້ອງເອີຍເນາະ ບ່ອນຫົວສວບ ເພາະວ່າທາງນີ້ບ່າວແກ້ວໃຫ້ເຮັດອ່າງແບບນີ້ພີ່ນ້ອງເອີຍເນາະ ເພາະວ່າມັນສະບາຍແດ່ ເວລານ້ອງໆເພິ່ນໂຕ ເປີດນ້ຳ ເປີດນ້ຳມັນເຕັມແລ້ວກໍປິດ ເພາະວ່າຊິບໍ່ເປີດຫຼາຍເທື່ອພີ່ນ້ອງເອີຍເນາະ ເວລາຊັກເຄື່ອງກໍສະບາຍ ເປີດ ເປັ່ງໄວ້ໃຫ້ມັນເຕັມແລ້ວກໍແລ້ວ ມີແຕ່ຊິໃຫ້ເພິ່ນເຈາະໃສ່ທໍ່ໃໝ່ພີ່ນ້ອງເອີຍ ທໍ່ ເພິ່ນຈົ່ງສອງເດ້ນີ້ເນາະ ແຕ່ວ່າບ່າວແກ້ວຊິໃສ່ນີ້ອັນໜຶ່ງ ອັນໜຶ່ງກໍໄດ້ ມັນຈຶ່ງບໍ່ປານໃດ. ແຕ່ວ່າເຫຼັກນີ້ຍັງເນາະ ເຫຼັກເສັ້ນໜຶ່ງຍັງບໍ່ທັນໄດ້ພີ່ນ້ອງ ເຫຼັກມີແຕ່ຊາຍນີ້ເພິ່ນມາສົ່ງແລ້ວບໍ່? ຊາຍສົ່ງແລ້ວເນາະ ແຕ່ວ່າຍັງບໍ່ພໍ ຍັງຫຼາຍເຕີບ ພີ່ນ້ອງເອີຍ ກະເພິ່ນກໍ່ປະມານນີ້ແຫຼະພີ່ນ້ອງເອີຍ ແຕ່ວ່າຄັນມັນບໍ່ຄາກັບຊ່ອງລົມກໍຊິແມ່ນແລ້ວ ແລ້ວ ບລັອກພໍດີເບິດບໍ່? ຍັງເຫຼືອໜ້ອຍໜຶ່ງ ພໍດີຍັງເທົ່ານີ້ເນາະ ບລັອກກໍບໍ່ໄດ້ເຫຼືອຫຼາຍ ປະມານ 10 ກ້ອນ ຮອດບໍ່? ກໍຊິບໍ່ຮອດເນາະ 10 ກ້ອນພີ່ນ້ອງເອີຍ. ແໜ້ນຢູ່ຕິນີ້ເນາະ ວົງກົບກໍຈະແໜ້ນຢູ່. ໂອ້ ທໍ່ໃຫ້ເພິ່ນກໍ່ປິດແລ້ວພີ່ນ້ອງເອີຍເນາະ ໃສ່ຜ້າປິດແລ້ວ ເພາະວ່າຖ່ານນີ້ກະ ເດ້ ເພິ່ນໃສ່ຢູ່ບໍ່ຖ່ານ? ໃສ່ ໃສ່ເນາະ ໃສ່ຈັກສອບຖ່ານລວມທັງໝົດ? ສອງສອບ ສອງສອບເນາະ. ອັນນີ້ເປັນດ້ານນີ້ເນາະພີ່ນ້ອງເອີຍເນາະ ດ້ານຫຼັງ ດ້ານຫຼັງນີ້ເພິ່ນກໍຍັງຈົ່ງໄວ້ ວ່າຊິໃສ່ຊ່ອງລົມດ້ານຫຼັງ. ມື້ນີ້ນະຊ່າງບໍ່ມາເນາະ ມື້ວານນີ້ເພິ່ນມາບໍ່? ມາ ມາມັນມື້ ມື້ນີ້ເພິ່ນບໍ່ມາ. ສະບາຍດີເດີ ຫຳເດີ. ເປັນໃດຄືນຸ່ງຊຸດເກົ່າແທ້? ບໍ່ມີຊຸດປ່ຽນບໍ່? ມີ ມີ ເປັນຫຍັງຄືບໍ່ປ່ຽນ? ໄປເອີ້ນນ້ອງງານ້ອງຟ້າມາເບິ່ງດູ. ພີ່ນ້ອງເອີຍເນາະ ພໍດີຄັກ ພີ່ນ້ອງເອີຍເນາະ ກະໂອເຄຢູ່ເນາະ ຫຳເນາະ ໂອເຄແຫຼະ ງາມ ກະສ່ຳນີ້ແຫຼະ ກໍຫ້ອງນ້ຳ ກະໂອເຄຢູ່. ຊິບໍ່ໄດ້ແລ່ນເຂົ້າປ່າແລ້ວບັດນີ້ເນາະ ມີຫ້ອງນ້ຳແລ້ວກະໃຫ້ນ້ອງໆເພິ່ນສະດວກແດ່ພີ່ນ້ອງເອີຍເນາະ. ເພິ່ນໂບກນີ້ກະປະມານສອງມື້ ມື້ໜຶ່ງສອງມື້ ກະຊິບໍ່ແລ້ວດອກ ສອງມື້ພີ່ນ້ອງເອີຍເນາະ ກະໃຊ້ເວລາປະມານ 4 ວັນນີ້ແຫຼະ ປະມານ 4 ວັນ ຄັນວ່າມັນຊ້າສຸດກະ 4 ວັນ ຄັນໄວກະໄດ້ຢູ່ 2 ວັນພີ່ນ້ອງເອີຍ. ກະເຮົາກະ ສະບາຍດີ ມາແຕ່ໃສ? ເອົາມາແຕ່ນອນ ມາແຕ່ນອນ. ເປັນໃດ ຊ່າງບໍ່ມາຕິ? ເພິ່ນບໍ່ໄດ້ມາຂອບບໍ່? ໃຜແດ່ມາມື້ນີ້ທີມງານ? ບ່າວໄລ ເພິ່ນມາເບິ່ງ ເພິ່ນວ່າແນວໃດ? ລາວບໍ່ໄດ້ຍ່າງມາດອນນີ້ເລີຍ ລາວບໍ່ໄດ້ຍ່າງມາພີ້. ໂດຍ ລາວຍ່າງຮອດໃສ? ຮອດປະຕູ ໂດຍ ແລ້ວກະເມືອ. ໂດຍ ລາວເອົາງານຈັກງານມື້? ເຮັດຫຍັງກໍ ວ່າລາວຖ່າຍຄລິບນີ້ຈັກຄລິບ? ສອງ ຄລິບທີສອງກິນເຂົ້າ ຄລິບທີສອງກິນເຂົ້າ ໄດ້ຫຍັງກິນ? ລາວຊື້ປີ້ງໄກ່ ລາວຊື້ປີ້ງໄກ່ມາ. ເປັນຕາແຊບແທ້ ຈົ່ງໃຫ້ອ້າຍຢູ່ບໍ່? ເບິດ ເບິດ ເບິດໄວເລີຍເນາະ. ເປັນຈັ່ງໃດຫ້ອງນ້ຳເຮົາ ໃກ້ຊິແລ້ວແລ້ວເນາະ. ຄັນວ່າບໍ່ຄາກໂບກນີ້ກໍຖືວ່າຮຽບຮ້ອຍລະ ມີແຕ່ມຸງ. ອັນນີ້ຂ້ອຍກໍຍາດເວລາມາຄືກັນ ເພາະວ່າມັນກໍວຽກ ມື້ອື່ນນີ້ກໍມີວຽກອີກຕອນແລງ ກະມື້ອື່ນກໍຊິໄດ້ມີມືດມື້ ວຽກນີ້ກໍໄດ້ ມີແຕ່ວຽກກັບວຽກ. ຊ່ວງນີ້ກໍຊ່ວງເຮັດໄຮ່ເຮັດນາຫັ້ນແຫຼະ. ເຂົາຮຽກວ່າເຈົ້າອອກນາບໍ່ໄດ້ອອກຕິ? ໄປນາໂຄກ. ໄປນາໂຄກ ບ່າວໄລໂທນຳ. ບ່າວໄລໂທແລ້ວກໍມາ. ໂດຍ ຍ່າງມາບໍ່? ແລ່ນມາ ແລ່ນມາ. ດີແລ້ວ ມັນຈຶ່ງບໍ່ເປືອງລົດລາງ ຈຶ່ງບໍ່ເປືອງນ້ຳມັນ. ແລ່ນເມື່ອຍບໍ່? ຈົນນອນພັກ ຈົນນອນພັກ. ກະວ່າເນາະ ໄປມັນກະບືນຂຶ້ນຫິ້ງພໍເອງ. ບືນເຮັດຫຍັງ? ບໍ່ມີຄັນໄດບໍ່? ຄັນໄດຢູ່ສູງ ຄັນໄດຢູ່ສູງ. ເຮົາເຮັດບາບເຮົາ ເຮັດບາບ. ຄັນໄດ. ເອົາມາພີ້ໄປ ມາເລັກໆນ້ອຍໆ ນ້າບ່າວກະຊິໄດ້ກັບຄືກັນຫັ້ນແຫຼະ. ຊື້ລົດໃໝ່ບໍ່? ແມ່ນ ຊື້ລົດໃໝ່. ງາມບໍ່? ລາວເຫຼືອຍັງເປັນໜີ້ເຂົາຢູ່ນີ້ກະຍັງຢູ່ 5 ລ້ານ ຈ່າຍກ່ອນ 10 ຍັງ 5 ກະໝູ່ກັນເອງນັ້ນແຫຼະ. ຄັນຊິວ່າຊັ້ນກະແຈ້ງຢູ່ບໍ່ຫຳ? ແຈ້ງຢູ່. ເອົາມາພີ້ ມັນຄືແດດສ່ອງແທ້ວະ. ແຄ່ນີ້ເນາະ ມື້ນີ້ມືດງຽບໄປທາງພຸ້ນລຳຢູ່. ເອົາ ນັ່ງລົງ ນັ່ງລົງ ບໍ່ຢ້ານເປື້ອນ ບໍ່ຕ້ອງຢ້ານດອກເປື້ອນ. ໂທ້ ພີ່ນ້ອງເອີຍ ໄກໂພດຫຳ ຫຍັບມາ ໄກໂພດ ຫຍັບໃກ້ໆ ໃກ້ໆອີກ ຫຍັບອີກໜ້ອຍໜຶ່ງ. ໂອເຄ ໄດ້ເຫັນເບິດບໍ່? ໂອເຄ ພີ່ນ້ອງເອີຍເນາະ ພໍດີບ່າວແກ້ວມາມື້ນັ້ນກໍບໍ່ໄດ້ເຈີນ້ອງເພິ່ນກັບນ້ອງງາ ມາແຕ່ເຊົ້າໆເນາະ ພີ່ນ້ອງເອີຍເນາະ. ກະມື້ນີ້ກະມາເບິ່ງຫ້ອງນ້ຳ ກະຖືວ່າໂອເຄແລ້ວ ພີ່ນ້ອງເອີຍ. ມີແຕ່ວ່າທາງຂ້າງຫັ້ນກະຢາກແຈ້ງ FC ຫຼືວ່າອ້າຍໃຈບຸນເພິ່ນ ກະຖືວ່າເພິ່ນເທອອກບໍ່ໄດ້ເນາະ ມັນແຄບ ແຄບແລ້ວກໍເປັນດິນເຂົາ ທາງຮົ້ວນະ ມັນກະຫອມປະມານນີ້ແຫຼະ ພີ່ນ້ອງເອີຍ. ແລ້ວກໍເລີຍບໍ່ໄດ້ເທອອກ ມີແຕ່ເທທາງໜ້າ ແລ້ວກໍເທທາງນີ້ອີກ ຊິວ່າຊິເທອອກໜ້ອຍໜຶ່ງ ເທກັນເປື້ອນຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກະບ່າວແກ້ວກໍບໍ່ມີຫຍັງຫຼາກຫຼາຍພີ່ນ້ອງເອີຍເນາະ ມີແຕ່ວ່າຊິມາມອບເງິນໃຫ້ນ້ອງ. ວ່າຮອດໃສລະກີ້ນີ້ນະ ພໍດີໂທລະສັບມີບັນຫາພີ່ນ້ອງເອີຍເນາະ ມັນຕັດເອງ ແລ້ວກະເລີຍໂຈະກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ນັບສອງເທື່ອ ນັບສອງເທື່ອກໍຍັງຄືເກົ່າເນາະ. ເອົ້າ ເອີຍ ເງິນຂ້ອຍໄປໃສວະ? ເພາະວ່າກົດເງິນມັນອອກໄດ້ 700,000 ນີ້ບໍ່? ອອກໄດ້ 900,000 ນີ້ບໍ່? ເຮີ້ຍ ຄືແປກແທ້. ເອົາແຫຼະ ກົດເງິນລ້ານໜຶ່ງ ຄືມີແຕ່ 900,000 ວະ? ຂ້ອຍກໍບໍ່ໄດ້ຊື້ອີ່ຫຍັງເດ້. ລືມເນາະພີ່ນ້ອງເອີຍ ໄປຊື້ອັນນ່າ ເຄື່ອງກີ້ນີ້ ຫຼົງວ່າຕົວເອງໄປຊື້ເຄື່ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ນັບສາມເທື່ອຍັງຫົກຄືເກົ່າ. ເອົ້າ ດຽວ ດຽວ ເອົາ ກໍເຈົ້າໝົດທຸກຄົນນັ້ນແຫຼະ ຂ້ອຍໃຫ້ ແຕ່ວ່າໃຫ້ເຈົ້າເອົາກ່ອນກໍໄດ້ ສອງຄົນ. ໂດຍ ອັນນີ້ແມ່ນເງິນທີ່ອ້າຍສົມສັກເດີ ເພິ່ນຝາກມາໃຫ້ຈຸເຈົ້ານະ 600,000 600,000 ນີ້ກະເພິ່ນໃຫ້ຈຸເຈົ້ານະ ຊື້ຂອງຢູ່ຂອງກິນໃຫ້ຊ່າງເດີ ຊື້ນ້ຳ ຫຼືວ່າຊື້ກາເຟກໍໄດ້. ແລ້ວກະເພິ່ນຊິກິນເຂົ້າ ແລ້ວກະຊື້ປ່ອງປາບໍ ຫຼືວ່າຫຍັງກໍໄດ້ ຊື້ນ້ຳເຢັນໃຫ້ເພິ່ນກິນ. ນ້ຳເຢັນກໍຄືນ້ຳຫຍັງ? ນ້ຳເປັບຊີ. ແມ່ນ ເປັບຊີ M100 ຊື້ໃຫ້ເພິ່ນແຕ່ລະມື້ກະເພິ່ນຝາກມາໃຫ້. ແລ້ວກະເຫຼືອຈັກຊື້ນະກະ ເຈົ້າກໍຊື້ ບໍ່ແມ່ນແຕ່ຊື້ໃຫ້ຊ່າງ ເຈົ້າກໍກິນຄືກັນເດີ. ຄັນບໍ່ກິນແລ້ວກໍບໍ່ເປັນຫຍັງ ຊື້ໃຫ້ອ້າຍກໍໄດ້. ເອົາ ນຳບ່າວຢາກໃຫ້ເຈົ້າສອງຄົນອວຍພອນເພິ່ນແດ່ ເລັກຈັກໜ້ອຍ. ເອົາກ່ອນວະ? ເຈົ້າກໍໄດ້. ຂອບໃຈເລີຍ ຂອບໃຈຫຼາຍໆເດີ ຂໍໃຫ້ອາຍຸໝັ້ນຍືນ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸໃຫ້ໝັ້ນຄົງ ຂໍໃຫ້ລ່ຳໃຫ້ລວຍຕະຫຼອດໄປ ຕະຫຼອດປີຕະຫຼອດໄປ ສາທຸ. ໂດຍ ສາທຸ. ເອົາ ນ້ອງຟ້າ ສຽງດັງໆແດ່ເດີ. ເອົານະ ຂອບໃຈນຳເດີ. ເອົາ ຂອບໃຈ ສົມສັກ ຂໍໃຫ້ສົມສັກຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ປາດຖະໜາ ສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ເຈົ້າອາຍຸໝັ້ນຂວັນຍືນ ໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ ປີຕະຫຼອດໄປ ສາທຸ. ລົງນີ້ເນາະ ການອວຍພອນ ໂດຍ ເອົາ ບ່າວແກ້ວເອງກໍຂໍຂອບມຸກຂອບຄຸນເດີ ອ້າຍສົມສັກທີ່ຝາກເງິນມາໃຫ້ນ້ອງໆ ກໍດີອົກດີໃຈຫຼາຍໆເດີ. ຂໍໃຫ້ເຈົ້າອາຍຸໝັ້ນຂວັນຍືນ ເຮັດຫຍັງກໍໄດ້ໂຊກໝານລ່ຳລວຍຄືເກົ່າເດີ ອ້າຍເດີ ສາທຸ. ໝາຄາບອັນນະ ນະ ໄລ່ໃຫ້ລາວ ບໍ່ເປັນຫຍັງ ບໍ່ເປັນຫຍັງ ໃຫ້ເພິ່ນຄາບໂລດກໍໄດ້. ນີ້ກໍໝານ້ອຍພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນແຫຼະ ແລ້ວກະ ແຕ່ຄືອ້າຍບອກ ແລ້ວກະມີແຕ່ຊື້ອັນນ່າໃຫ້ເພິ່ນກິນ ກະຈຸເຈົ້າແດ່ຫັ້ນແຫຼະ. ມາມື້ນີ້ກະອັນນ່າ ບ່າວກໍບໍ່ມີຫຍັງຊື້ມາຝາກ ມີແຕ່ຊື້ຊອງລົມກັບຟອງນ້ຳຫັ້ນແຫຼະມາໃຫ້. ຖືວ່າຊ່າງເພິ່ນບໍ່ດຳເນີນການ ບາງເທື່ອກໍມື້ອື່ນເພິ່ນກໍມາດຳເນີນການຕໍ່ອີກເທື່ອໜຶ່ງ. ຝົນບໍ່ຕົກບໍ່? ບໍ່. ຄັນນັ້ນກະບ້ານນີ້ມີແຕ່ຈຸເຈົ້າພາກັນເອົາເຂົ້າໃນນີ້ເດີ ຢ້ານຝົນພະ ຝົນພະລະມັນຈະດອກ ມັນຈະໂດງຫັ້ນນະ. ແລ້ວກະເອົາໄວ້ທາງນອກເອົາ ທາງໃນ ແມ່ນທາງນອກ ຈັກໜ້ອຍຝົນມາມັນກະຊິປຽກເບິດນະ. ໃຫ້ຟ້າງ່າ ໄປກະໄດ້. ເພິ່ນ ເອົ້າ ຍັງເນາະ ກໍໄດ້ວ່າເພິ່ນໃສ່ລະ. ມີຈັກອັນນີ້ຫະ ສາມບໍ່? ສີ່ ສີ່ຕິບໍ່? ສາມ ສີ່ຫຼືຫ້າ? ສີ່ ສີ່ ເຮົາບໍ່ໄດ້ເບິ່ງ ສີ່ ສີ່ລະມັ້ງ ຫ້າ ຫ້າອັນ ຫ້າອັນລະວ່າ ຫ້າອັນຕິ ຜ່ານມາຄືຊື້ກໍມີແຕ່ຫ້າ ຫຼືວ່າສີ່ ສາມ ສະແດງຮ້ອນແຮງພີ່ນ້ອງເອີຍເນາະ. ມື້ນີ້ກະ ເອົາ ພໍ່ແມ່ພີ່ນ້ອງເອີຍເນາະ ສຳລັບຄລິບນີ້ກະບ່າວແກ້ວກະອຳລາກ່ອນເດີ. ຂໍຢູ່ດີມີແຮງ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.